ກາດຄະນະຊາຍໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ທີ່ຈະເດີນທາງໄປມອບເຄື່ອງຢູ່ເມືອງວຽງທອງ ໃນລະຫວ່າງວັນທີ 15 ຫາ 16 ມັງກອນ 2026 ໃນຕອນບ່າຍຂອງວັນທີ 14 ມັງກອນ 2026 ນີ້, ຄະນະຊາຍໜຸ່ມດັ່ງກ່າວ ນຳໂດຍທ່ານ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍຊາວໜຸ່ມຮາກຖານ ຈາກພະແນກການອ້ອມຂ້າງແຂວງ ໄດ້ເຂົ້າວາງກະຕ່າດອກໄມ້ ແລະ ຈູດທູບບູຊາຢູ່ອະນຸສາວະລີ ທ່ານ ສີສົມພອນ ລໍວະໄຊ. ທັງນີ້ກໍເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ຄຸນງາມຄວາມດີຂອງທ່ານ ສີສົມພອນ ລໍວະໄຊ, ເຊິ່ງທ່ານກໍແມ່ນຜູ້ນຳຄົນໜຶ່ງຂອງແຂວງບໍລິຄຳໄຊ ທີ່ໄດ້ເຂົ້າຮ່ວມການປະຕິວັດປົດປ່ອຍຊາດ ແລະ ນຳເອົາອະທິປະໄຕພື້ນແຜ່ນດິນອັນຄົບຖ້ວນມາສູ່ປະຊາຊົນລາວບັນດາເຜົ່າໃນປັດຈຸບັນ. ທ່ານ ສີສົມພອນ ລໍວະໄຊ ເກີດເມື່ອວັນທີ 7 ກໍລະກົດ ປີ 1916 ທີ່ບ້ານສົບການ, ຕາແສງຫ້ວຍຄ້າງ, ເມືອງຄຳເກີດ, ແຂວງຄຳມ່ວນ, ປັດຈຸບັນແມ່ນບ້ານໂພນງາມ, ເມືອງໄຊຈຳພອນ, ແຂວງບໍລິຄຳໄຊ. ຍ້ອນມີແນວຄິດຄຽດແຄ້ນສັດຕູ ແລະ ມີນ້ຳໃຈຮັກຊາດອັນສູງສົ່ງ, ທ່ານຈຶ່ງໄດ້ເຂົ້າຮ່ວມເຮັດການປະຕິວັດ ເພື່ອບໍ່ຢາກໃຫ້ປະຊາຊົນລາວບັນດາເຜົ່າເປັນຂ້ອຍຂ້າມ້າຕ່າງ ແລະ ຖືກພວກລ່າເມືອງຂຶ້ນກົດຂີ່ຂູດຮີດ, ຈຶ່ງໄດ້ຕັດສິນໃຈເຂົ້າຮ່ວມການປະຕິວັດ ເພື່ອກູ້ຊາດຕ້ານພວກລ່າເມືອງຂຶ້ນຢ່າງອົງອາດກ້າຫານກັບຜູ້ນຳຜູ້ອື່ນໆ.